ຫຼາຍໆຄົນກໍຄືຊິຮູ້ ຄືຊິເຫັນບ່າວນອມເນາະ, ໃຜທີ່ຕິດຕາມບ່າວນອມທາງຢູທູບ ກໍຄືຊິເຫັນວ່າບ່າວນອມສູ້ຊີວິດສ່ຳໃດເນາະທຸກຄົນ. ກວ່າບ່າວນອມຊິມາຮອດຈຸດໆໜຶ່ງ ທຸກຄົນເອີຍ, ຊີວິດບ່າວນອມລຳບາກແຮງເນາະ, ຄອບຄົວກໍບໍ່ໄດ້ມີຫຍັງເລີຍທຸກຄົນ. ຄູ່ມື້ນີ້ກໍບໍ່ໄດ້ມີແຫຼະທຸກຄົນ, ກໍພໍໄດ້ກິນພໍໄດ້ໃຊ້ເນາະ, ຫາໄປວັນໆຄືກັນພີ່ນ້ອງ. ກໍຄືຕອນບ່າວນອມຢູ່ບ້ານພີ່ນ້ອງ, ບ່າວນອມເຮັດທຸກຢ່າງເລີຍ, ບໍ່ວ່າວຽກໜັກວຽກເບົາ ບ່າວນອມບໍ່ຕິເນາະທຸກຄົນ. ກໍຄືພີ່ນ້ອງເຫັນນັ້ນແຫຼະເນາະ, ທາງ ສປປ ລາວ ເຮົາກໍເສດຖະກິດມັນບໍ່ດີຄືຄູ່ມື້ນີ້ກໍໄດ້ ກໍຕ້ອງດີ້ນລົນແດ່ເນາະທຸກຄົນ. ຖ້າເຮົາບໍ່ຫາກໍບໍ່ມີໃຊ້ບໍ່ມີກິນ, ຄອບຄົວກໍຈັກຊິຢູ່ຈັ່ງໃດເນາະ. ຕັ້ງແຕ່ບ່າວນອມກ້າວຂາລົງມາທຳງານຢູ່ປະເທດໄທ, ບ່າວນອມຮູ້ສຶກວ່າຊີວິດບ່າວນອມດີຂຶ້ນຫຼາຍເນາະທຸກຄົນ. ຈາກເດັກນ້ອຍຜູ້ໜຶ່ງກໍແບບປັບປ່ຽນຕົວເອງກາຍເປັນຜູ້ໃຫຍ່ຂຶ້ນເນາະ. ນັ້ນແຫຼະທຸກຄົນ, ກ່ອນອື່ນໝົດບ່າວນອມກໍຕ້ອງຂອບຄຸນພີ່ໆຄົນໄທເນາະ, ບໍ່ວ່າເຈົ້ານາຍບ່າວນອມຄືກັນເນາະທຸກຄົນ ທີ່ຮັບບ່າວນອມມາເຮັດງານນຳ ຈົນບ່າວນອມແບບຊີວິດບ່າວນອມດີຂຶ້ນແບບລອຍໆເລີຍແຫຼະທຸກຄົນ, ແບບລອຍແຮງ. ຈາກເດັກນ້ອຍຜູ້ໜຶ່ງທີ່ບໍ່ເຄີຍສົ່ງເງິນໃຫ້ແມ່ໃຊ້ເນາະທຸກຄົນ ຫຼືວ່າບໍ່ມີເງິນເກັບ, ຈົນປັດຈຸບັນນີ້ບ່າວນອມກໍແບບພໍໄດ້ໃຊ້ພໍໄດ້ເກັບເລັກໆນ້ອຍໆ, ກໍອາດຊິບໍ່ຫຼາຍ, ບ່າວນອມອາດຊິສົ່ງເງິນໃຫ້ແມ່ໄດ້ບໍ່ຫຼາຍເນາະທຸກຄົນ, ແຕ່ບ່າວນອມກໍພູມໃຈທີ່ບ່າວນອມເຮັດໄດ້ແບບຈຸດໆໜຶ່ງທຸກຄົນ, ເຮັດໃຫ້ເຈົ້າຂອງດີຂຶ້ນ, ເຮັດໃຫ້ຄອບຄົວຍິ້ມເນາະທຸກຄົນ, ບ່າວນອມກໍດີໃຈແລ້ວພີ່ນ້ອງ. ບໍ່ຕ້ອງມີຫຍັງມາກມາຍເນາະທຸກຄົນ, ຊີວິດບໍ່ມີຫຍັງມາກມາຍທຸກຄົນ, ຫາເຊົ້າກິນຄ່ຳໄປວັນໆທຸກຄົນ, ແລ້ວມັນກໍຊິມີມື້ຂອງເຮົາເອງເນາະທຸກຄົນ. ພໍ່ແມ່ກໍບໍ່ໄດ້ມີຫຍັງເນາະທຸກຄົນ, ເຮົາກໍຕ້ອງດີ້ນລົນຫາເອງເພື່ອອະນາຄົດຂ້າງໜ້າຂອງເຮົາເອງແຫຼະພີ່ນ້ອງ. ໃຜທີ່ມັກໃນການເຮັດຄລິບຂອງບ່າວນອມ ຢ່າລືມຝາກກົດຕິດຕາມ ຄອມເມັນເດັ່ນນຳບ່າວນອມແດ່ເດີທຸກຄົນ. ສະບາຍດີພີ່ນ້ອງ, ຕ້ອງຂອບຄຸນພີ່ໆຄົນໄທ ຫຼືວ່າເຈົ້ານາຍບ່າວນອມເອງເນາະ ທີ່ຮັບບ່າວນອມມາເຮັດງານນຳ.